ເຈົ້າຊົງທຳ. ຂ້າສັນລະເສີນອົງພະເຢຊູ. ເມື່ອພະວິນຍານພະເຈົ້າຊົງທຳ, ຂ້າສັນລະເສີນອົງພະເຢຊູ. ຂ້າສັນລະເສີນ, ຂ້າສັນລະເສີນ, ຂ້າສັນລະເສີນອົງພະເຢຊູ. ຂ້າສັນລະເສີນ, ຂ້າສັນລະເສີນ, ຂ້າສັນລະເສີນອົງພະເຢຊູ. ເມື່ອພະວິນຍານພະເຈົ້າຊົງທຳ, ຂ້າສັນລະເສີນອົງພະເຢຊູ. ເມື່ອພະວິນຍານພະເຈົ້າຊົງທຳ, ຂ້າສັນລະເສີນອົງພະເຢຊູ. ຂ້າສັນລະເສີນ, ຂ້າສັນລະເສີນ, ຂ້າສັນລະເສີນອົງພະເຢຊູ. ຂ້າສັນລະເສີນ, ຂ້າສັນລະເສີນ, ຂ້າສັນລະເສີນອົງພະເຢຊູ. ເມື່ອພະວິນຍານຊົງສະຖິດນຳ, ເຮົາກໍຈະສັນລະເສີນພະເຢຊູ. ຄົນທີ່ຈະສັນລະເສີນພະເຢຊູໄດ້ ມີແຕ່ພະວິນຍານເທົ່ານັ້ນທີ່ຢູ່ນຳຈຶ່ງສັນລະເສີນໄດ້. Wow. Good morning, brothers and sisters. ສະບາຍດີພີ່ນ້ອງທີ່ຮັກແພງຂອງອົງພະຜູ້ເປັນເຈົ້າ. ເພງໄດ້ຮ້ອງວ່າ ເມື່ອພະວິນຍານບໍລິສຸດຊົງສະຖິດຢູ່ກັບເຮົາ, ເຮົາກໍຈະສັນລະເສີນພະເຈົ້າ. ຂ້າພະເຈົ້າໄດ້ເວົ້າກັບພີ່ນ້ອງຢູ່ທາງຄອນເຟີເຣັນ ໄດ້ບອກວ່າ ຖ້າຜູ້ໃດມີພະເຈົ້າຢູ່ໃນຫົວ, ຜູ້ນັ້ນຈະມີໂອກາດຮູ້ພະເຈົ້າ ແລະ ຮູ້ພະເຈົ້າແລ້ວ. ແຕ່ຖ້າຜູ້ໃດມີພະເຈົ້າຢູ່ໃນໃຈ, ຜູ້ນັ້ນກໍຈະຮັກພະເຈົ້າ. ແຕ່ຖ້າຜູ້ໃດມີພະເຈົ້າຢູ່ໃນຫົວ ແລະ ຢູ່ໃນໃຈ, ຜູ້ນັ້ນຈະຮັບໃຊ້ ແລະ ສັນລະເສີນພະເຈົ້າ. ວ້າວ ຂອບຄຸນພະເຈົ້າ. ພີ່ນ້ອງຫຼາຍຄົນເຂົ້າມາໃນຕອນເຊົ້າມື້ນີ້, ພູນສຸກເຂົ້າມາ, ອ້າຍແສງວັນເຂົ້າມາ, ເອົາ ນາງວົງເດືອນ ສະບາຍດີນ້ອງ, ຢູ່ເມືອງລາວບໍ່ທັນນອນເນາະ ນາງວັນ. ປີນີ້ບໍ່ຮູ້ວ່າຊິໄດ້ມາລາວຫຼືບໍ່, ເຮົາບໍ່ຮູ້ເທື່ອເດີ. ອ້ອນວອນເພື່ອຂ້າພະເຈົ້າ. ຕອນເຊົ້າມື້ນີ້ພວກເຮົາຈະເວົ້າກັນໃນພະທຳກິດຈະການບົດທີ 10 ຂໍ້ 1 ເຖິງຂໍ້ 36. So this morning I will talk to you out of the book Act chapter 10 verse 1 to verse 36. This is my first time to have a long story. ອັນນີ້ເປັນຄັ້ງທຳອິດທີ່ຂ້າພະເຈົ້ານຳພາພີ່ນ້ອງເວົ້າຍາວໆ ເພາະວ່າຖ້າບໍ່ເວົ້າຍາວຈັ່ງຊີ້ມັນບໍ່ຈົບເລື່ອງມື້ນີ້. So but I will not put on the board for you. I want you to go back and read Act chapter 10 verse 1 to verse 36. ແຕ່ຂ້າພະເຈົ້າຈະບໍ່ໃສ່ໃນກະດານໃຫ້ທ່ານເຫັນຕອນເຊົ້າມື້ນີ້ ເພາະມັນຍາວ. ຢາກໃຫ້ທ່ານກັບຄືນໄປອ່ານ ແຕ່ຈະສະຫຼຸບໃຫ້ທ່ານເຫັນກ່ອນ. But this morning I will name this lesson God Breaks Barriers. ຕອນເຊົ້າມື້ນີ້ ຂ້າພະເຈົ້າຈະໃສ່ຊື່ບົດຮຽນນີ້ວ່າ ພະເຈົ້າຊົງມ້າງສິ່ງຂັດຂວາງຢູ່. In other words, in Jesus there is no Jew or Gentile. In Jesus, no American, no Laotian, we are the children of God. ເຫດຜົນທີ່ຂ້າພະເຈົ້າເອົາເລື່ອງນີ້ມາເວົ້າ ກໍຢາກບອກໃຫ້ພີ່ນ້ອງຮູ້ວ່າ ໃນພະນາມຂອງພະເຢຊູ ເຮົາບໍ່ມີຄົນຕ່າງຊາດ ແລະ ບໍ່ມີຄົນຢິວ, ບໍ່ມີຄົນອາເມລິກາ, ບໍ່ມີຄົນລາວ, ທຸກຄົນເປັນລູກຂອງພະເຈົ້າ. ດັ່ງນັ້ນ ບົດຮຽນມື້ນີ້ຈະເວົ້າໃນນັ້ນ. ຂໍເຊີນພີ່ນ້ອງຮ່ວມໃຈອ້ອນວອນນຳຂ້າພະເຈົ້າ. Let us pray. ຂ້າແຕ່ພະເຈົ້າພະບິດາ, ຂ້ານ້ອຍຈະເວົ້າວ່າພະທຳເລື່ອງລາວຂອງພະອົງເຈົ້າທີ່ຊົງໃຊ້ເປໂຕ ແລະ ນາຍທະຫານຜູ້ໜຶ່ງ, ຊຶ່ງບໍ່ແມ່ນຊາດດຽວກັນ ແລະ ບໍ່ໃກ້ຊິດກັນ, ແຕ່ອາຈານເປໂຕໄດ້ປະຕິເສດທີ່ຈະບໍ່ໄປ, ເພາະເຫັນວ່າຄົນນາຍທະຫານຜູ້ນັ້ນເປັນຄົນຕ່າງຊາດ. ເຖິງແມ່ນລາວນັບຖືພະເຈົ້າກໍຕາມ, ແຕ່ອາຈານເປໂຕກໍຍັງບໍ່ຢາກໄປຢູ່. ດັ່ງນັ້ນ ພະເຈົ້າຊົງຊີ້ໃຫ້ລາວບອກວ່າ ໃນພະອົງເຈົ້ານັ້ນບໍ່ມີຄົນຕ່າງຊາດ ແລະ ບໍ່ມີຄົນຢິວ. ຂ້າແຕ່ພະເຈົ້າ ຂໍຊົງບອກກັບຂ້ານ້ອຍ, ຊົງບອກກັບຍາດຕິພະອົງເຈົ້າ, ໃຫ້ພວກຂ້ານ້ອຍໄດ້ເຂົ້າໃຈວ່າ ໃນນາມຂອງພະອົງເຈົ້າແລ້ວ, ພວກຂ້ານ້ອຍທຸກຄົນ, ເຮົາບໍ່ມີຄົນລາວ, ຄົນໄທ, ຄົນຝຣັ່ງ, ທຸກຄົນເປັນລູກຂອງພະອົງເຈົ້າ. ຈຶ່ງຂໍຝາກການເວົ້າວ່າພະທຳໃນຕອນເຊົ້າມື້ນີ້ກັບພະອົງເຈົ້າໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກແພງ, ໃນພະທຳກິດຈະການບົດທີ 10 ນີ້ ມີເລື່ອງມີຢູ່ວ່າ ມີນາຍທະຫານຜູ້ໜຶ່ງເປັນຄົນຕ່າງຊາດ, ເປັນຄົນທີ່ເຊື່ອພະເຈົ້າຂອງເຮົາ. ລາວອ້ອນວອນ, ລາວເຮັດວຽກງານດີທຸກຢ່າງໃນພະນາມຂອງພະເຈົ້າ. ຄຳອ້ອນວອນຂອງລາວຫັ້ນໄດ້ຍິນໄປເຖິງພະກັນຂອງພະເຈົ້າ ຫຼື ໄດ້ຍິນຫູຂອງພະເຈົ້າ. ພະເຈົ້າເຫັນແລ້ວ, ພະເຈົ້າກໍວ່າຈະຊົງໃຊ້ເປໂຕໄປຫາລາວ ເພື່ອໄປເວົ້າ, ໄປຊີ້, ໄປແຈງຕື່ມ. ດັ່ງນັ້ນ ເມື່ອເວລາອາຈານເປໂຕເພິ່ນໄດ້ຍິນແລ້ວ, ເພິ່ນກໍ ໂອ້ຍ ຂ້ານ້ອຍບໍ່ຢາກໄປ, ເພາະວ່າເພິ່ນເປັນຄົນບໍ່ແມ່ນຊາດດຽວກັບຂ້ານ້ອຍ, ຂ້ານ້ອຍກໍເລີຍບໍ່ຢາກໄປ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ເຮົາຈະເວົ້າກັນໃນຕອນເຊົ້າມື້ນີ້. So the point number one I want to point to you this morning, brothers and sisters, God prepares heart on the both sides. Cornelius is devout, generous, prayerful man. God see his sincerity and sends the angel. At the same time, God is preparing Peter for a divine appointment. The key word is God works on both sides before he brings people together. ອັນທີໜຶ່ງ ຢາກເວົ້າພີ່ນ້ອງ ອັນນີ້ ພີ່ນ້ອງທີ່ຮັກແພງ, ໂກນີເລຍເປັນຄົນທີ່ມີກຽດ ແລະ ມີສັກສີ, ເປັນຄົນໃຈດີ, ອະທິຖານອ້ອນວອນຕໍ່ພະເຈົ້າ. ພະເຈົ້າເຫັນຄວາມຈິງໃຈຂອງລາວ ແລະ ສົ່ງທູດສະຫວັນ ສົ່ງເທວະດາມາ. ພ້ອມກັນນັ້ນ ພະອົງເຈົ້າຊົງຈັດຕຽມໃຈຂອງເປໂຕ ແລະ ພະອົງເຈົ້າຊົງຈັດຕຽມຂອງອັນຊາຍຜູ້ນີ້ ຊື່ໂຄເນລັສຜູ້ນີ້. ພະເຈົ້າຊົງເຮັດໃຫ້ທັງສອງ ກ່ອນນຳເຂົາເຈົ້າມາພົບກັນ. ແລ້ວບົດຮຽນບົດນີ້ສອນເຮົາຢ່າງໃດ ພີ່ນ້ອງທີ່ຮັກແພງ? ບາງເທື່ອເຮົາຈະອອກໄປປະກາດຂ່າວປະເສີດ. ຂ້າພະເຈົ້າຄິດວ່າພະເຈົ້າຊົງຈັດຕຽມໄວ້ແລ້ວເດ້ພີ່ນ້ອງ. ສຳລັບທີ່ວ່າ ຄືວ່າມັນອອບສະກຣີນບໍ່ພີ່ນ້ອງ? ພີ່ນ້ອງບໍ່ເຫັນໜ້ອຍໜຶ່ງບໍ່? ຫຍັບເຂົ້າມາໜ້ອຍໜຶ່ງເນາະ. ໂອເຄ alright. ພະເຈົ້າຈັດຕຽມຄົນ, ຖ້າພີ່ນ້ອງອອກໄປປະກາດນະພີ່ນ້ອງ, ບາງທີພວກເຮົາຢ້ານໃນການໄປປະກາດແມ່ນບໍ່? ແຕ່ພະອົງຊົງຈັດຕຽມໃຈລາວໄວ້ແລ້ວພີ່ນ້ອງ. ລາວຈະຮັບຫຼືບໍ່ຮັບນັ້ນ ມັນຂຶ້ນກັບພະເຈົ້າ, ຂຶ້ນໃນລະຫວ່າງລາວກັບພະເຈົ້າ. ແຕ່ໜ້າທີ່ເຮົາຄືໄປປະກາດ. ແຕ່ຕອນນີ້ໜ້າທີ່ເປໂຕກໍຄືໄປເວົ້າກັບໂກນີລັສ. ອັນທີສອງ ພີ່ນ້ອງທີ່ຮັກແພງ, God breaks cultural and spiritual barrier According to verse 9 to verse 23 ອີງຕາມຂໍ້ 23 ເຖິງຂໍ້ 24 ເລື່ອງເປັນຢ່າງນີ້ພີ່ນ້ອງ. ນິມິດຂອງເປໂຕໄດ້ເຮັດໃຫ້ລາວປ່ຽນຄວາມຄິດເກົ່າ. ເພາະພະເຈົ້າສອນວ່າ ຢ່າເອີ້ນສິ່ງທີ່ພະເຈົ້າເອີ້ນວ່າສະອາດນັ້ນນະ ວ່າເປັນມົນທິນ. ສິ່ງສຳຄັນ, ຂ່າວປະເສີດທຳລາຍກຳແພງຂອງອະຄະຕິ, ວັດທະນະທຳ ແລະ ປະເພນີ. So Peter vision challenges his old mindset. God teach him not to call unclean what God has made clean. The key word is the gospel destroys walls of prejudice, culture, and traditional. ພີ່ນ້ອງທີ່ຮັກແພງ, ຕອນນີ້ນະ ອາຈານເປໂຕຄິດວ່າ ໂອ້ຍ ເພິ່ນມີຄວາມຄິດເກົ່າບໍ່ແລ້ວ, ເປັນຄົນຢິວ, ຈະບໍ່ເວົ້າກັບຜູ້ນັ້ນ, ຈະບໍ່ເວົ້າກັບຊາດນັ້ນ, ຂ້ອຍຕ້ອງປະກາດໃຫ້ຊາດຢິວຢ່າງດຽວ. ອັນນັ້ນເປັນຄວາມຄິດເກົ່າ. ພີ່ນ້ອງທີ່ຮັກແພງ, ສະບາຍດີຄຳວ່າ ແລະ ວັນໄຊເຂົ້າມາ. ວັນໄຊໄປທ່ຽວມາແລ້ວບໍ່? ພົບກັນເດີວັນໄຊ ຢູ່ບ້ານພວກເຈົ້າໄດ໋. ອາຈານຈະໄປປະຊຸມຢູ່ບ້ານພວກເຈົ້າ October ພວກເຮົາປະຊຸມຂອງ ULSB. ພົບກັນເດີວັນໄຊເນາະ, ບອກແຫຼມເດີ. ພົບກັນທີ່ນັ້ນ. ສະນັ້ນ ຄວາມຄິດເກົ່າໆນັ້ນພີ່ນ້ອງ, ຫຼາຍຄົນມີຄວາມຄິດເກົ່າໃນເວລານີ້. ຄືຕົວຢ່າງເວລານີ້ພີ່ນ້ອງ, ຫຼາຍຄົນບໍ່ຍອມຮັບ AI ເດ້. AI ອອກມາບໍ່ຍອມຮັບ, ໂອ້ຍ ອັນນັ້ນເປັນຊັ້ນເປັນຊີ້. ແຕ່ພີ່ນ້ອງທີ່ຮັກແພງ, AI ມັນຊ່ອຍວຽກເຮົາໄດ້ຫຼາຍຢ່າງເລີຍດຽວນີ້ເດີ. ຕົວຢ່າງພີ່ນ້ອງເຮັດດົນຕີກໍຕາມ, ພີ່ນ້ອງຊິມີຄຳຖາມຫຍັງກໍຕາມ. ຄືຂ້າພະເຈົ້າ ມື້ວານນີ້ມີບັນຫາເລື່ອງບອດຕົວໜຶ່ງຢູ່ໃນເທິງລົດ. ຕັ້ງແຕ່ຊື້ລົດຄັນນີ້ມາ ບໍ່ຮູ້ຈັກວ່າອັນນີ້ ອັນເທິງນີ້ແມ່ນຫຍັງ ພີ່ນ້ອງທີ່ຮັກແພງ, ບໍ່ຮູ້ແມ່ນຫຍັງເລີຍ. ບໍ່ຮູ້ຈັກໃຊ້ວ່າມັນເປັນຫຍັງມັນ. ມື້ວານນີ້ກໍເລີຍເອົາ AI ໄປຖາມວ່າ ອັນນີ້ແມ່ນຫຍັງ? ພີ່ນ້ອງທີ່ຮັກແພງ, ມັນບອກເຮົາເລີຍວ່າອັນນີ້ແມ່ນຫຍັງ, ເຮັດຫຍັງ ພີ່ນ້ອງ. ເບິ່ງແມ, ບາງເທື່ອນະ ເຮົາເອົາແຕ່ຄວາມຄິດເກົ່າເຮົາ, ໂອ້ຍ ຂ້ອຍບໍ່ໃຊ້ດອກ AI ນະ ພີ່ນ້ອງທີ່ຮັກແພງ, ແຕ່ບາງເທື່ອມັນຊ່ອຍເຮົາໄດ້. ດັ່ງນັ້ນນະ ຄວາມຄິດເກົ່າຂອງອາຈານເປໂຕນີ້ນະ, ລາວຄິດວ່າ ບໍ່ແລ້ວ, ພວກນັ້ນເປັນຄົນບໍ່ສະອາດ, ຂ້ານ້ອຍບໍ່ໄປ. ດັ່ງນັ້ນນະ ຕອນນີ້ເທວະດາຂອງພະເຈົ້າໄດ້ບອກວ່າ ບໍ່ແລ້ວ, ພະເຈົ້າຊົງຊຳລະລ້າງແລ້ວນະ, ເຈົ້າບໍ່ຕ້ອງຄິດອັນເກົ່າເດີ. ອັນນັ້ນແມ່ນອັນທີສອງ. So that, you know, God break the culture, a spiritual barrier. So, you know, Peter, a good spiritual man. Good morning, Subin. Good to see you, brother. So we're talking about, you know, the barrier here between Peter and Cornelius. So that he don't wanna go because Cornelius is not Jew, he's Gentile, but believe in God. So Peter don't wanna go. He said his old mind, because Jew don't wanna talk to these people. That's old mindset. ພີ່ນ້ອງທີ່ຮັກແພງ, ຄວາມຄິດເກົ່າເຮົານະ ອັນໃດກໍບໍ່ດີ. ມີບາງຄົນວ່າ ໂອ້ຍ ພີ່ນ້ອງ ອັນໃດກໍບໍ່ດີ ຄືສະໄໝເກົ່າເຮົາດອກ ວ່າຊັ້ນເດ້, ອັນໃໝ່ບໍ່ຍອມຮັບ. ພີ່ນ້ອງເອີຍ, ອັນໃໝ່ຫຼາຍຢ່າງກໍດີໄດ໋. ຫຼາຍຄົນມັກຊື້ເຄື່ອງຄລາສສິກເນາະ, ມັກເຄື່ອງອັນເກົ່າໆນະ, ລົດກໍລົດເກົ່າໆ, ລົດຄລາສສິກ, ໂຊຟາກໍໂຊຟາເກົ່າໆ. ວ່າມັນກໍດີຢູ່, ແຕ່ວ່າຂ້າພະເຈົ້າມັກອັນໃໝ່ໆເດ້. ລົດກໍມັກລົດໃໝ່ໆ ພີ່ນ້ອງ. ແລ້ວໂຊຟາກໍໂຊຟາໃໝ່ໆ, ບໍ່ມັກດອກອັນເກົ່າຫັ້ນນະ, ຢາກໄດ້ອັນໃໝ່. ດັ່ງນັ້ນ ໃຫ້ເຮົາປ່ຽນແປງຄວາມຄິດຕອນນີ້. ພະເຈົ້າປ່ຽນແປງຄວາມຄິດຂອງເປໂຕ ວ່າເຈົ້າບໍ່ຕ້ອງຄິດແນວນັ້ນອີກຕໍ່ໄປ. ເອົາ ອັນທີສອງທີ່ຈະເວົ້າໃນຕອນເຊົ້າມື້ນີ້ ກໍວ່າ ພີ່ນ້ອງຄິດເຖິງ, ຂ້າພະເຈົ້າຄິດເຖິງໂຢນາ ພີ່ນ້ອງ. ພີ່ນ້ອງຈື່ໄດ້ບໍ່? The main reason Jonah, oh, I should put John, okay, Jonah does not want to go to Nineveh because he know God will forgive them if they change their mind. So according to Jonah chapter 4 verse 1, Jonah was really upset and angry because he prejudiced. ພີ່ນ້ອງທີ່ຮັກແພງ, ກ່ຽວກັບເລື່ອງວ່າຈິດໃຈອະຄະຕິນີ້ນະພີ່ນ້ອງ, ໃຈອະຄະຕິນີ້ ໂຢນາມີໃຈອະຄະຕິຕໍ່ພີ່ນ້ອງຄົນເມືອງນີນາເວ. ເຫດທີ່ໂຢນາບໍ່ຢາກໄປເມືອງນີນາເວ ກໍເພາະວ່າລາວຮູ້ວ່າພະເຈົ້າຈະບໍ່ໃຫ້, ພະເຈົ້າຈະປ່ຽນໃຈບໍ່ລົງໂທດເຂົາ ຖ້າເຂົາກັບໃຈໃໝ່. ດັ່ງນັ້ນນະ ຄວາມຄິດຂອງໂຢນາ ໂອ້ຍ ມັນຊົ່ວປານນີ້ ພະເຈົ້າລົງໂທດໃຫ້ມັນຕາຍຊະ. ພີ່ນ້ອງກໍຄິດເຊັ່ນນັ້ນບໍ່? ມີບາງເທື່ອເຮົາເປັນຄຣິສຕຽນຄິດວ່າ ໂອ້ຍ ຄົນຊົ່ວປານນີ້ເອົາໄວ້ເຮັດຫຍັງ? ພະເຈົ້າຄືບໍ່ລົງໂທດໃຫ້ມັນຕາຍຊະ? ເຮົາມັກວ່າຊັ້ນ. ດັ່ງນັ້ນຫັ້ນນະ ໂຢນາຄິດແນວນັ້ນ ພີ່ນ້ອງ. ໂຢນາຄິດວ່າ ໂອ້ຍ ພວກຄົນເມືອງນີນາເວຊົ່ວປານນັ້ນ ບໍ່ຕ້ອງໄປປະກາດໃຫ້ມັນຮູ້ດອກນະ, ໃຫ້ພະເຈົ້າລົງໂທດໃຫ້ມັນຕາຍຊະ. ແຕ່ວ່າພະເຈົ້າຍັງຮັກເຂົາ ພີ່ນ້ອງ, ພະເຈົ້າສົ່ງໄປ. ເຊັ່ນດຽວກັບປະເທດລາວພວກເຮົາເດີ ພີ່ນ້ອງ. ມີບາງຄົນບໍ່ມັກການປົກຄອງ, ບໍ່ແມ່ນແນວນັ້ນເດ້ ພີ່ນ້ອງ. ແຕ່ພະເຈົ້າຍັງຮັກເຂົາເຈົ້າເດ້ ພີ່ນ້ອງ. ດັ່ງນັ້ນນະ ໂຢນາກໍເປັນຊັ້ນ, ພະເຈົ້າສົ່ງໂຢນາໄປ, ໂຢນາປະຕິເສດບໍ່ຢາກໄປ ເພາະໂຢນາຄຽດແຄ້ນບໍ່ພໍໃຈໃນທີ່ສຸດໃນເລື່ອງນີ້. ລາວຈຶ່ງຄຽດຫຼາຍ ເພາະວ່າຫຼັງຈາກເຂົາ ພະເຈົ້າວ່າຈະທຳລາຍພີ່ນ້ອງ, ແຕ່ຫຼັງຈາກເຂົາປ່ຽນໃຈແລ້ວ ເຂົາກັບຄືນໃຈ ກັບເອົາໃຈໃໝ່ແລ້ວ ພະເຈົ້າບໍ່ທຳລາຍ. ດັ່ງນັ້ນນະ ໂຍນາຈຶ່ງບໍ່ດີໃຈ. ໂຍນາຕ້ອງການໃຫ້ພະເຈົ້າທຳລາຍເຂົາຈົນໝົດ. ອັນນັ້ນແມ່ນຄວາມຄິດຂອງໂຍນາ ແລະ ຄວາມຄິດນີ້ຍັງມາເຖິງຄຣິສຕຽນເຮົາທຸກມື້ນີ້ຢູ່ພີ່ນ້ອງ. ວ່າຄົນຊົ່ວປານນັ້ນຫັ້ນນະ ໃຫ້ພະເຈົ້າລົງໂທດໃຫ້ມັນຕາຍຊະ. ພີ່ນ້ອງເອີຍ, ແທນທີ່ເຮົາຈະວ່າຊັ້ນນັ້ນນະ, ຄົນຊົ່ວປານນັ້ນນະ ຂໍພະເຈົ້າຊົງປ່ຽນຈິດໃຈຂອງລາວຊະ, ລາວຈະໄດ້ແມ່ນເປັນມາເຊື່ອພະເຈົ້າຄືຂ້ານ້ອຍ. ອັນນັ້ນສົມຄວນຈະວ່າຊັ້ນນັ້ນພີ່ນ້ອງ. ແລະ ອັນສຸດທ້າຍ my third point, Jesus Christ is the Lord of all peoples. According to verse 24, verse 36, Peter entered Cornelius' house, a major culture. Why major culture? Because Peter is Jews. He don't want to go to a Gentile's house, but this time he went. Well, because he dislike, you know, a Gentile, but he went because he listened to God. ພີ່ນ້ອງທີ່ຮັກແພງ, ຕອນນີ້ຫັ້ນນະ ເປັນທີ່ວ່າເປໂຕໄປເຮືອນຂອງຄໍນີລັສຕອນນີ້ນະພີ່ນ້ອງ, ເປັນ break culture ໄດ໋. ເພາະວ່າ culture ວ່າຫຍັງ? ເພາະວ່າຄົນຢິວຈະບໍ່ເຂົ້າເຮືອນພວກ Gentile. ແຕ່ຕອນນີ້ນະ ເປໂຕໄປ ໂອ້ ໝາຍຄວາມວ່າສິ່ງທີ່ທັບມ້າງ ໝາຍຄວາມວ່າຮົ້ວກັ້ນໄວ້ນະ ໃນລະຫວ່າງ Gentile ກັບຢິວນະ ໄດ້ຖືກມ້າງອອກແລ້ວ ຍ້ອນເປໂຕຟັງຄວາມພະເຈົ້າ. ເພິ່ນບໍ່ຢາກໄປ ແຕ່ເພິ່ນກໍໄປ. ບາງເທື່ອເຮົາບໍ່ຢາກໄປເດ້ພີ່ນ້ອງ, ເຮົາຮຽນນຳຈາກເປໂຕຕິ. So Peter declared that God show no favoritism and that Jesus is Lord of all. ເປໂຕໄດ້ປະກາດວ່າ ພະເຈົ້າບໍ່ໄດ້ອຳອຽງຜູ້ນັ້ນຜູ້ນີ້ ເພາະວ່າພະເຈົ້າຊົງຮັກທຸກຄົນ. The key word is the gospel is for everybody, every nation, every culture, and every person. ພີ່ນ້ອງທີ່ຮັກແພງ, ຂໍ້ສຳຄັນມີຢູ່ວ່າ ຂ່າວປະເສີດເພື່ອທຸກຊາດ, ເພື່ອທຸກວັດທະນະທຳ ແລະ ທຸກຄົນ. ຖ້າຍິນດີຮັບຂ່າວປະເສີດ, ຄົນຊົ່ວປານໃດກໍຕາມ, ພະເຈົ້າຈະອະໄພ. ພີ່ນ້ອງທີ່ຮັກແພງ, ອັນນີ້ສິ່ງທີ່ພວກເຮົາຈະເອົານຳມາໃຊ້ໃນມື້ນີ້. So for application, number one, we need to ask God to prepare our heart and people heart that we plan to see before you go to visit that person. ພີ່ນ້ອງທີ່ຮັກແພງ, ເວລານີ້ມີບາງຄົນທີ່ເຮົາບໍ່ມັກ ແຕ່ພະເຈົ້າໃຊ້ໄປຫາ. ຂໍໃຫ້ພວກເຮົາອ້ອນວອນຕຽມໃຈຂ້ານ້ອຍແດ່ ຍອມຮັບເອົາລາວ ແລະ ຂໍພະເຈົ້າຊົງຕຽມໃຈຜູ້ນັ້ນແດ່ ຍອມຮັບເອົາພະອົງເຈົ້າ. ອັນນັ້ນອັນທີໜຶ່ງ. Second, let God break any prejudice or cultural barrier in your life. ອັນທີສອງ, ຂໍໃຫ້ພະເຈົ້າທຳລາຍກຳແພງອະຄະຕິ, ເພາະມີບາງເທື່ອເຮົາອະຄະຕິ ຫຼື ທຳລາຍກຳແພງວັດທະນະທຳທີ່ມີຢູ່ໃນໃຈເຮົາ. ພີ່ນ້ອງທີ່ຮັກແພງ, ອະຄະຕິກັບຄວາມກຽດຊັງມັນໃກ້ກັນ, ແຕ່ວ່າຖ້າອະຄະຕິ, ອະຄະຕິມັນເປັນຈັ່ງຊີ້ເດ້ພີ່ນ້ອງ. ຄຳວ່າອະຄະຕິນະ, ເຮັດຫຍັງກໍຢ່າ, ລາວຖືກກໍວ່າລາວຜິດ, ລາວດີກໍວ່າລາວບໍ່ດີ, ລາວເວົ້າຖືກ ແລ້ວກໍເຮົາກໍບໍ່ຍອມຮັບ ພີ່ນ້ອງ. ດັ່ງນັ້ນນະ, ອັນນັ້ນຮ້ອງວ່າອະຄະຕິ. ດັ່ງນັ້ນນະ, ຄຣິສຕຽນເຮົາບໍ່ສົມຄວນຈະມີອະຄະຕິວ່າບໍ່ມັກຜູ້ນັ້ນ ບໍ່ມັກຜູ້ນີ້, ເພາະວ່າພະເຈົ້າຊົງສ້າງທຸກຄົນ. ຖ້າເຮົາບໍ່ມັກຜູ້ໃດ, ຢ່າລືມວ່າພະເຈົ້າສ້າງຜູ້ນັ້ນເດ້, ສະແດງວ່າເຮົາບໍ່ໄດ້ມັກພະເຈົ້າ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ເຮົາຢ່າມີ prejudice, ຢ່າມີຄວາມທີ່ວ່າອິດສາ ຈະອະຄະຕິຜູ້ໃດ. ອັນທີສາມ, share Jesus boldly to all people. He is Lord of all. ຂໍໃຫ້ພວກເຮົາໄດ້ປະກາດຂ່າວປະເສີດຢ່າງກ້າຫານວ່າພະເຢຊູຊົງເປັນພະເຈົ້າຂອງທຸກຄົນ. ພີ່ນ້ອງທີ່ຮັກແພງ, ໃນຕອນເຊົ້າມື້ນີ້ ເຮົາມີອັນໃດບໍ່ທີ່ກີດຂວາງໃຫ້ພວກເຮົາບໍ່ຢາກປະກາດຂ່າວປະເສີດ? ຫຼືວ່າ ໂອ້ຍ ລາວຊົ່ວປານນັ້ນ ປ່ອຍໃຫ້ລາວຕາຍຊະ. ເຮົາມີສິ່ງນັ້ນບໍ່ພີ່ນ້ອງ? ຖ້າມີສິ່ງນັ້ນຕອນເຊົ້າມື້ນີ້ນະ, ເຮົາມາຂໍພະເຈົ້າອ້ອນວອນນຳກັນຊະເນາະພີ່ນ້ອງເນາະ. ໃນທີ່ນັ້ນ ທີ່ພີ່ນ້ອງຟັງຢູ່ກໍດີ, ຖ້າພີ່ນ້ອງຄິດວ່າ ໂອ້ຍ ຂ້າພະເຈົ້ານີ້ກໍບໍ່ໄດ້ເປັນຄົນດີເທົ່າໃດ, ອາດຈະບໍ່ມີໂອກາດໄປເມືອງຟ້າສະຫວັນ, ພີ່ນ້ອງທີ່ຮັກແພງ, ຢາກບອກພີ່ນ້ອງວ່າ ພະເຢຊູຮັກທ່ານ. ຂໍແຕ່ທ່ານຍອມຮັບເອົາພະອົງເທົ່ານັ້ນນະ, ຄວາມຜິດຄວາມບາບເກົ່າຂອງທ່ານໄດ້ພົ້ນໄປແລ້ວ. ແລ້ວພະເຈົ້າຈະສົ່ງຜູ້ຮັບໃຊ້ພະເຈົ້າໄປຫາພວກທ່ານເອງດອກ. ດັ່ງນັ້ນຕອນເຊົ້າມື້ນີ້ ຖ້າມີຜູ້ໃດຟັງຢູ່, ຖ້າບໍ່ຮັບເຊື່ອພະເຈົ້າ, ຢ້ານຕ ຕາຍແລະຕົກໝໍ້ນະຮົກ, ຈົ່ງຮັບເຊື່ອພະອົງເສຍ ແລ້ວທ່ານກໍຈະພົ້ນຈາກບຶງໄຟນະຮົກ. ເຊີນພີ່ນ້ອງຮ່ວມໃຈອ້ອນວອນນຳຂ້າພະເຈົ້າ. ຂ້າແຕ່ພະເຈົ້າພະບິດາຂອງຂ້ານ້ອຍ, ຂ້ານ້ອຍຂອບພະຄຸນພະອົງເຈົ້າທີ່ຊົງໃຫ້ພະທຳແກ່ພວກຂ້ານ້ອຍຕອນເຊົ້າມື້ນີ້. ອາຈານເປໂຕໄດ້ເຫັນວ່າກໍນີລັສເປັນຄົນຕ່າງຊາດທີ່ມີວັດທະນະທຳແຕກຕ່າງກັນ. ອາຈານເປໂຕບໍ່ຢາກໄປ, ແຕ່ໃນສຸດທ້າຍອາຈານເປໂຕກໍໄປ. ເປັນບົດຮຽນສຳລັບພວກຂ້ານ້ອຍ. ຫຼາຍເທື່ອພວກຂ້ານ້ອຍບໍ່ມັກຜູ້ນັ້ນ ບໍ່ມັກຜູ້ນີ້, ບໍ່ມັກປະເທດນັ້ນ ບໍ່ມັກປະເທດນີ້. ຂ້າແຕ່ພະເຈົ້າ, ຕອນເຊົ້າວັນນີ້ພວກຂ້ານ້ອຍໄດ້ຮຽນຮູ້ແລ້ວ, ພວກຂ້ານ້ອຍຈະບໍ່ເຮັດເຊັ່ນນັ້ນອີກ. ຂໍພະອົງເຈົ້າຊົງຈັດຕຽມພວກຂ້ານ້ອຍເຖີນ. ພວກຂ້ານ້ອຍຈຶ່ງກາບຂອບຄຸນພະອົງເຈົ້າສຳລັບພະທຳຕອນເຊົ້າມື້ນີ້ ໄວ້ກັບພະອົງເຈົ້າໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. God bless you, brothers and sisters. I will see you again next Wednesday. Or if you coming to the church this Sunday, we will celebrate the 250 years America birthday again. God bless you. Bye bye.